ໃນວັນທີ 15 ທັນວາ 2025 ນີ້, ຄະນະບໍລິຫານງານຊາວໜຸ່ມແຂວງ ຮ່ວມກັບອົງການກາແດງແຂວງບໍລິຄຳໄຊ ຈັດກິດຈະກຳສະໝັກໃຈບໍລິຈາກເລືອດເພື່ອຊ່ວຍເຫຼືອສັງຄົມຂຶ້ນ ຢູ່ທີ່ຫ້ອງການຄະນະຊາວໜຸ່ມແຂວງ, ໂດຍເຂົ້າຮ່ວມຂອງທ່ານ ສົມສົດ ແສງອາພອນ ປະທານກວດກາພັກລັດແຂວງ, ທ່ານ ລົມເຢັນ ສີສຸວົງ ເລຂາຄະນະບໍລິຫານງານຊາວໜຸ່ມແຂວງ, ທ່ານ ສີສຸພັນ ວົງວິໄລ ຫົວໜ້າອົງການກາແດງແຂວງບໍລິຄຳໄຊ, ມີຜູ້ສະໝັກບໍລິຈາກເລືອດທີ່ມາຈາກຊາວໜຸ່ມຮາກຖານ, ພະແນກການ, ຂະແໜງການອ້ອມຂ້າງແຂວງເຂົ້າຮ່ວມ. ຈຸດປະສົງໃນການຈັດກິດຈະກຳໃນຄັ້ງນີ້ ກໍເພື່ອເປັນການສະເຫຼີມສະຫຼອງວັນຊາດທີ 2 ທັນວາ ຄົບຮອບ 50 ປີ ແລະ ວັນຄ້າຍວັນເກີດປະທານໄກສອນ ພົມວິຫານ ຜູ້ນຳທີ່ແສນເຄົາລົບຮັກຂອງປວງຊົນລາວທັງຊາດ ຄົບຮອບ 105 ປີ ໃຫ້ມີຄວາມໝາຍຄວາມສຳຄັນຢ່າງເລິກເຊິ່ງ, ພ້ອມທັງເປັນການປະຕິບັດຕາມແຈ້ງການຂອງເຈົ້າແຂວງ, ປະທານຄະນະກຳມະການອົງການກາແດງແຂວງບໍລິຄຳໄຊ ເອົາໃຈໃສ່ຮ່ວມມືປຸກລະດົມການບໍລິຈາກເລືອດ. ທັງນີ້ກໍເພື່ອສືບຕໍ່ຜັນຂະຫຍາຍບົດບັນທຶກການຮ່ວມມືອົງການກາແດງແຂວງ, ອົງການກາແດງເມືອງ ກັບບັນດາພະແນກການອ້ອມຂ້າງແຂວງ, ເມືອງ ວ່າດ້ວຍການຮ່ວມມືປຸກລະດົມທົ່ວສັງຄົມໃນທົ່ວແຂວງ ປະກອບສ່ວນບໍລິຈາກເລືອດ ເພື່ອໃຫ້ສູນເລືອດອົງການກາແດງແຂວງ ສົ່ງໄປຮັບບໍລິຈາກເລືອດໃຫ້ໄດ້ເລືອດຫຼາຍຂຶ້ນ, ແນໃສ່ສະໜອງເລືອດໃຫ້ບັນດາໂຮງໝໍແຫ່ງຕ່າງໆໃນທົ່ວແຂວງ. ປັດຈຸບັນເຫັນວ່າເລືອດມີຄວາມຂາດແຄນຫຼາຍ ແລະ ມີຄວາມຈຳເປັນຕ້ອງການເລືອດ ເພື່ອໄປຊ່ວຍກູ້ເອົາຊີວິດຜູ້ທີ່ເຈັບປ່ວຍຕ້ອງການເລືອດ. ນີ້ກໍແມ່ນການສ້າງບຸນກຸສົນອີກດ້ານໜຶ່ງ ເພື່ອຊ່ວຍເຫຼືອເພື່ອນມະນຸດດ້ວຍກັນ, ເຊິ່ງມີຜູ້ມາບໍລິຈາກເລືອດໃນຄັ້ງນີ້ ແລະ ໄດ້ເລືອດຕົວຈິງ 100 ຖົງ. ພ້ອມນີ້ຍັງໄດ້ມອບໃບຍ້ອງຍໍໃຫ້ພາກສ່ວນຕ່າງໆທີ່ໃຫ້ການອຸປະຖຳໃນການຈັດກິດຈະກຳໃນຄັ້ງນີ້ນຳອີກ.